ບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານ, ວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນເປັນປະຈຳທຸກໆອາທິດ ໃນລາຍການລົມກັນວັນນີ້ຂອງພວກເຮົາ. ທາງທີມງານລາຍການລົມກັນວັນນີ້ຂອງພວກເຮົາກໍໄດ້ມີໂອກາດມາທີ່ອົງການປົກຄອງເມືອງໄຊເສດຖາ ເພື່ອມາຮ່ວມສຳພາດທ່ານ ຄຳສະຫວັນ ໂຄດໄຊ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້. ເຈົ້າ ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງເມືອງໄຊເສດຖາຂອງພວກເຮົາ ໃນໄລຍະຜ່ານມາຈົນເຖິງປັດຈຸບັນນີ້ ເຫັນວ່າມີການເຕີບໃຫຍ່ຂະຫຍາຍຕົວທາງດ້ານໃດແດ່ທ່ານ? ເຈົ້າ ຊັ້ນກ່ອນອື່ນກໍຂໍສະແດງຄວາມເຄົາລົບນັບຖືທາງການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະກະສື່ນັກຂ່າວ. ເຈົ້າ ເນາະ. ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າໃຫ້ອົງຄະນະພັກ ກໍຄືຄະນະບໍລິຫານງານພັກ, ເຈົ້າ ຄະນະກຳມະການປົກຄອງເມືອງໄຊເສດຖາ ກະໂດຍພື້ນຖານຈາກການເຕີບໃຫຍ່ຂະຫຍາຍຕົວຂອງເມືອງໄຊເສດຖາໃນຕະຫຼອດໄລຍະ 5 ປີນີ້ເນາະ ກະ ເຈົ້າ ຖືວ່າພວກເຮົາໄດ້ເອົາໃຈໃສ່ ຕົ້ນຕໍກໍແມ່ນພວກເຮົາຈັດຕັ້ງຜັນຂະຫຍາຍມະຕິຄັ້ງທີ 7 ຂອງອົງຄະນະພັກນະຄອນຫຼວງ ແລະກະຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງເມືອງໄຊເສດຖາ ຕິດພັນກັບການຈັດຕັ້ງປະຕິບັດມະຕິ ຄຳສັ່ງຂອງຂັ້ນເທິງ ໂດຍສະເພາະກໍແມ່ນມະຕິຄັ້ງທີ 11 ຂອງສູນກາງພັກ. ເຈົ້າ ຊັ້ນມາເບິ່ງຢູ່ໃນເງື່ອນໄຂນີ້ກະ ໂດຍພື້ນຖານພວກເຮົາມາເບິ່ງກໍມີທັງສິ່ງທີ່ສະດວກ ແລະກໍມີທັງສິ່ງທີ່ຫຍຸ້ງຍາກ. ເຈົ້າ ເນາະ. ຊັ້ນຕະຫຼອດໄລຍະນີ້ກະ ສິ່ງທີ່ມັນຫຍຸ້ງຍາກກໍໝາຍຄວາມວ່າສະພາບການປ່ຽນແປງເນາະ ໃນການສັບສົນ ໃນການປ່ຽນແປງວິກິດທາງເສດຖະກິດແດ່ ເຈົ້າ ແລະກະສະພາບການຂອງໂລກແດ່ ກໍເຫັນວ່າມີຫຼາຍອັນເນາະ ເຮັດໃຫ້ເມືອງໄຊເສດຖາຂອງພວກເຮົານີ້ພົບບັນຫາຄວາມຫຍຸ້ງຍາກເນາະ. ແຕ່ວ່າເຖິງຢ່າງໃດກໍຕາມເນາະ ດ້ວຍໃຕ້ແສງສະຫວ່າງຂອງພັກ ເຈົ້າ ເນາະ ແລະກະພາຍໃຕ້ການນຳພາຂອງຄະນະພັກຄະນະນຳຂອງນະຄອນຫຼວງ ແລະກະຄວາມເປັນເຈົ້າການຂອງອົງຄະນະພັກຂອງເມືອງໄຊເສດຖາຂອງພວກເຮົາຫັ້ນເນາະ ພວກເຮົາກໍໄດ້ເປັນເອກະພາບເນາະ ໂດຍສະເພາະກະສຸມໃສ່ໃນການຈັດຕັ້ງປະຕິບັດມະຕິຄຳສັ່ງຂອງຂັ້ນເທິງຫັ້ນເນາະ. ຫຼັກໆກະໝາຍຄວາມວ່າ ເຈົ້າ ໃນຕະຫຼອດໄລຍະທີ່ພວກເຮົາສຸມໃສ່ນີ້ ກະອີງໃສ່ວ່າເຮັດແນວໃດເພື່ອເຕົ້າໂຮມເນາະ ຄວາມສາມັກຄີເປັນປຶກແຜ່ນຫັ້ນແຫຼະເນາະ ໂດຍສະເພາະກະມາສະມາຊິກພະນັກງານ ທະຫານ ຕຳຫຼວດ ສະມາຊິກພັກທັງໝົດ ເຈົ້າ ໃນທົ່ວເມືອງໄຊເສດຖາຫັ້ນ ກະເຫັນວ່າຫຼາຍອັນເນາະ ທີ່ພວກເຮົາມາມີການປ່ຽນແປງ ໂດຍສະເພາະລະແມ່ນພວກເຮົາສຸມໃສ່ໃນການແກ້ໄຂບັນຫາເສດຖະກິດເນາະ. ອັນນີ້ນີ້ພວກເຮົາເຮັດໃນໄລຍະຜ່ານມານີ້ ກະຖືວ່າມັນເປັນຍຸດທະສາດອັນໜຶ່ງທີ່ສຳຄັນ ເຈົ້າ ໂດຍສະເພາະກະຢູ່ໃນມະຕິຂອງຂັ້ນເທິງ ກະແມ່ນສອງວາລະແຫ່ງຊາດ. ຊັ້ນໃນຕະຫຼອດໄລຍະ 5 ປີນີ້ ກະເຫັນວ່າພວກເຮົາສາມາດເກັບລາຍຮັບ ເຈົ້າ ເນາະ ລາຍຮັບໄດ້ເກີນແຜນ ຈົນມາຮອດປັດຈຸບັນນີ້ ກະຖືວ່າພວກເຮົາກະສາມາດເລັ່ງລາຍຮັບຂອງເມືອງໄຊເສດຖານີ້ໄດ້ສູງ ສະເພາະ ເຈົ້າ ທາງດ້ານເສດຖະກິດເນາະ. ແລະນອກຈາກນັ້ນນີ້ເນາະ ພວກເຮົາກໍໄດ້ເອົາໃຈໃສ່ ໂດຍສະເພາະກະເປົ້າໝາຍທີ່ສຳຄັນທີ່ສຸດກະແມ່ນພວກເຮົາໄດ້ສຸມໃສ່ວຽກງານວັດທະນະທຳສັງຄົມ ເຈົ້າ ເນາະ ຢູ່ໃນຂົງເຂດສຶກສາສາທາເນາະ. ອັນນີ້ກະຖືວ່າພວກເຮົາກະໄດ້ເລັງໃສ່ເຮັດໃຫ້ວຽກງານຂອງການສຶກສານີ້ກະ ເຈົ້າ ເຫັນວ່າມັນມີລັກສະນະພົ້ນເດັ່ນ ໂດຍສະເພາະກະແມ່ນການກໍ່ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດເນາະ ກະຄືບັນດານ້ອງນັກຮຽນ ເຈົ້າ ນັກສຶກສາຢູ່ເມືອງໄຊເສດຖານີ້ກະໄດ້ຮັບເປັນນັກຮຽນຕົວແບບ ນັກຮຽນເດັ່ນຫັ້ນແຫຼະເນາະ ແລ້ວກະມີຄວາມອາດສາມາດທຽບເທົ່າກັບພາກພື້ນ ແລະ ສາກົນ ເຈົ້າ ເນາະ. ອັນນັ້ນກະແມ່ນອັນໜຶ່ງ. ແລະຕໍ່ຈາກນັ້ນເນາະ ຊັ້ນຕໍ່ກັບວຽກງານກໍ່ສ້າງພັກນີ້ກະເປັນປັດໄຈພື້ນຖານທີ່ສຳຄັນທີ່ສຸດເນາະ ເຊິ່ງວ່າມາຮອດປັດຈຸບັນນີ້ກະພວກເຮົາໄດ້ຈັດຕັ້ງຜັນຂະຫຍາຍໃນການກໍ່ສ້າງພັກນີ້ກະຖືວ່າເປັນບັນຫາຕົ້ນຕໍທີ່ສຳຄັນເນາະ ໂດຍສະເພາະແມ່ນການຂະຫຍາຍສະມາຊິກພັກຢູ່ໃນກົງຈັກຂອງການຈັດຕັ້ງຂອງພວກເຮົານີ້ ເຊິ່ງວ່າໄດ້ເປັນໜຶ່ງໃນແຜນຍຸດທະສາດທີ່ສຳຄັນເນາະ ເຊິ່ງວ່າພວກເຮົາໄດ້ກຳນົດ ອັນສຳຄັນທີ່ສຸດກະພວກເຮົາໄດ້ກຳນົດແນວທາງເນາະ ແນວທາງທາງດ້ານການເມືອງ ທາງດ້ານການຈັດຕັ້ງ ໃນການຈັດຕັ້ງວຽກງານຂອງພັກນີ້ໃຫ້ມັນຖືກຕ້ອງ ເຈົ້າ ໃນແຕ່ລະໄລຍະ. ສະນັ້ນ ການນຳເອົາແນວທາງນະໂຍບາຍ ມະຕິຄຳສັ່ງນີ້ ມັນເປັນໝາກຫົວໃຈທີ່ສຳຄັນເນາະ ຕິດພັນກັບການຈັດຕັ້ງປະຕິບັດກົດໝາຍ ແລະ ບັນດານິຕິກຳ. ອັນນີ້ ເຈົ້າ ອັນນີ້ແມ່ນເມືອງຂອງພວກເຮົາໄດ້ສຸມໃສ່ເນາະ ໄດ້ເອົາໃຈໃສ່ຕໍ່ກັບວຽກງານດັ່ງກ່າວນີ້. ສະນັ້ນກໍເຫັນວ່າທ່າອ່ຽງຂອງເມືອງຂອງພວກເຮົານີ້ກໍແມ່ນມີລັກສະນະດີຂຶ້ນ ແລະ ອັນທີສອງນີ້ກໍທີ່ພວກເຮົາປະບໍ່ໄດ້ ກໍແມ່ນວຽກປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ອັນນີ້ມັນເປັນປະຖົມພື້ນຖານປັດໄຈທີ່ສຳຄັນ ແລະ ພວກເຮົາກໍໄດ້ຍູ້ແຮງເນາະ ໃນການຈັດຕັ້ງ ກໍເຫັນວ່າມາຮອດປັດຈຸບັນນີ້ ຄວາມສະຫງົບເນາະ ຄວາມປອດໄພທາງດ້ານສັງຄົມຂອງເມືອງໄຊເສດຖາ ກໍເຫັນວ່າມັນມີລັກສະນະດີຂຶ້ນ ແລະ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນນີ້ກໍເຫັນວ່າມີຄວາມສະຫງົບ ເຈົ້າ ໂດຍພື້ນຖານເນາະ. ຊັ້ນວຽກງານດັ່ງກ່າວນີ້ ພວກເຮົາກໍໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານຕາມສີ່ເນື້ອໃນ ເຈົ້າ ສີ່ຄາດໝາຍເນາະ ກໍຕາມທິດສາມສ້າງເນາະ ກໍຊິມີລັກສະນະແນວນັ້ນເນາະ. ເຈົ້າ. ເຈົ້າ ກໍຖືວ່າດັ່ງທີ່ທ່ານໄດ້ກ່າວມາ ກໍມີການເຕີບໃຫຍ່ຂະຫຍາຍຕົວໃນຫຼາຍໆດ້ານເນາະ. ເຈົ້າ ເຈົ້າ ມີຄວາມສົນໃຈທາງດ້ານເສດຖະກິດ ຄືວ່າທ່ານວ່າມັນເກີນຄາດໝາຍ ເພາະສະນັ້ນຢາກຈະຮູ້ວ່າເຮົາລົງເລິກມີທ່າອ່ຽງໃນການພັດທະນາທາງດ້ານເສດຖະກິດສັງຄົມພາຍໃນເມືອງໄຊເສດຖາຂອງພວກເຮົາຄືແນວໃດ? ເຈົ້າ ໂຕນີ້ເນາະ ພວກເຮົາກໍມີແຜນ ເຊິ່ງວ່າພວກເຮົາກໍນອນຢູ່ໃນແຜນບຸລິມະສິດ ເຈົ້າ ຂອງເມືອງໄຊເສດຖາ ເຊິ່ງຜ່ານມານີ້ພວກເຮົາກໍສຸມໃສ່ຈັດຕັ້ງປະຕິບັດມະຕິ 7 ເນາະ. ເຈົ້າ ອັນນັ້ນ ແລະ ປັດຈຸບັນນີ້ພວກເຮົາກໍຢູ່ໃນໄລຍະເສີມຂະຫຍາຍເນາະ ແລ້ວກໍຜັນຂະຫຍາຍມະຕິ 8 ເຈົ້າ ຂອງອົງຄະນະພັກ ອົງການປົກຄອງເມືອງໄຊເສດຖາ. ສະນັ້ນ ໂຕນີ້ນີ້ກໍພວກເຮົາໄດ້ສຸມໃສ່ ໂດຍສະເພາະກໍແມ່ນການປະກອບສ່ວນ ເຈົ້າ ຂອງບັນດາຫົວໜ່ວຍທຸລະກິດຂອງສັງຄົມຢູ່ໃນເມືອງໄຊເສດຖາເນາະ ເຊິ່ງວ່າເຮັດແນວໃດໃຫ້ເຂົາເຈົ້າເຂົ້າໃຈ ເຈົ້າ ເນາະ ຕໍ່ລະບົບອັນນ່າ ການເກັບລາຍຮັບ ເຈົ້າ ຂອງບັນດາຫົວໜ່ວຍ ເຊິ່ງວ່າປັດຈຸບັນນີ້ທາງຂັ້ນເທິງກໍເນັ້ນ ໂດຍສະເພາະແມ່ນກະຊວງການເງິນກໍເນັ້ນໃຫ້ພວກເຮົານີ້ເນາະ ກໍຄືນະຄອນຫຼວງ ວ່າໃຫ້ພວກເຮົາເກັບຜ່ານເອເລັກໂຕນິກ. ເຈົ້າ ແລະ ເມືອງພວກເຮົານີ້ພິເສດນະ ແມ່ນເປັນເມືອງປະຕູດຽວເນາະ ແລະ ທຸກຢ່າງພວກເຮົາຈະເອົາເຂົ້າມາໃນລະບົບປະຕູດຽວ ສາມາດກວດສອບກວດກາ ແລ້ວກໍເຮັດໃຫ້ພະນັກງານນີ້ມີຄວາມກະຕືລືລົ້ນ ເຈົ້າ ເນາະ ກໍຈະແຕກຕ່າງກັບ 5 ປີກ່ອນເນາະ. ເຈົ້າ ຊັ້ນມາຮອດ 5 ປີປັດຈຸບັນນີ້ ກໍຖືວ່າພວກເຮົາໄດ້ໃຊ້ສື່ເອເລັກໂຕນິກເປັນອັນນ່າ ການເກັບລາຍຮັບເຂົ້າລະບົບ. ຕົວຢ່າງວ່າພວກເຮົາເຮັດແທັກລິສບໍ ອີ່ສັງຕ່າງໆ ພວກເຮົາກໍໄດ້ເອົາເຂົ້າໃນໂຕນີ້ເນາະ ລວມກັບການເກັບພາສີອາກອນ ເລື່ອງ ອມພ ອາກອນມູນຄ່າເພີ່ມຕ່າງໆ ພວກເຮົາກໍຜ່ານໂຕນີ້. ແຕ່ວ່າສຳຄັນສຸດລະແມ່ນພວກເຮົາໄດ້ເປີດ ເຈົ້າ ເນາະ ເປີດຝຶກອົບຮົມໃຫ້ບັນດາຜູ້ປະກອບການຫັ້ນ ເຂົ້າໃຈຕໍ່ກັບຈິດໃຈ ເຈົ້າ ແນວທາງຂອງຂັ້ນເທິງວ່າພວກເຮົາເຮັດອັນນີ້ເພື່ອຫຍັງ ເຈົ້າ ເນາະ. ສະນັ້ນການເກັບລາຍຮັບກໍແມ່ນເປັນ ເຂົາເອີ້ນວ່າການມີສ່ວນຮ່ວມຂອງສັງຄົມ ຂອງນັກທຸລະກິດຕ້ອງໄດ້ປະກອບສ່ວນ ເພື່ອໃຫ້ການຈັດຕັ້ງປະຕິບັດຢູ່ໃນທິດຊີ້ນຳຂອງຂັ້ນເທິງຫັ້ນມັນບັນລຸຄາດໝາຍ. ກໍຖືວ່າພວກເຮົາໄດ້ລື່ນຄາດໝາຍຢ່າງຕໍ່ເນື່ອງເນາະ ເຈົ້າ ຢ່າງຕໍ່ເນື່ອງ. ເຈົ້າ ເຈົ້າ ກໍຖືວ່າເປັນການແກ້ໄຂທາງດ້ານເສດຖະກິດໂດຍລວມຂອງເມືອງໄຊເສດຖາຂອງພວກເຮົາ ດັ່ງທີ່ທ່ານໄດ້ກ່າວມາ. ເຈົ້າ ວັນນີ້ຢາກຈະໃຫ້ທ່ານລົງເລິກກ່ຽວກັບທາງດ້ານວຽກງານວັດທະນະທຳ ແລະ ສັງຄົມ ພາຍໃນເມືອງໄຊເສດຖາຂອງພວກເຮົາເດ ເຮົາໄດ້ມີການເອົາໃຈໃສ່ ຫຼືວ່າໄດ້ມີການຫັນທິດຄືແນວໃດແດ່ທ່ານ? ເຈົ້າ ອັນນ່າ ກໍຢາກຍ້ອນຄືນໂຕການເກັບລາຍຮັບ ແລະ ພວກເຮົາຢາກຊີ້ແຈງເນາະ ເຈົ້າ ຕໍ່ກັບອັນນ່າ ຄວາມໝັ້ນທ່ຽງການຂະຫຍາຍຕົວຂອງເສດຖະກິດນີ້ກ່ອນ. ຂອງເສດຖະກິດພາຍໃນເມືອງ ເຈົ້າ ເຈົ້າ ກໍຖືວ່າພວກເຮົາໃນ 5 ປີນີ້ກໍສະເລ່ຍຢູ່ 7.81 ເປີເຊັນເນາະ. ພວກເຮົາລວມຍອດຜະລິດຕະພັນກໍບັນລຸໄດ້ 6.280 ປາຍກວ່າຕື້ເນາະ. ອັນນີ້ແມ່ນໝາກຜົນ ກໍມາເບິ່ງແລ້ວພວກເຮົາກໍຖືວ່າຢູ່ໃນລະດັບທີ່ສູງສົມຄວນຫັ້ນນະ. ລວມຍອດຜະລິດຕະພັນຕໍ່ຫົວຄົນນີ້ກໍພະຍາຍາມສູ້ຊົນໃຫ້ມັນສູງຂຶ້ນ ເຈົ້າ ເນາະ. ອັນນັ້ນແມ່ນຢາກຍ້ອນຄືນ ກໍໝາຍຄວາມວ່າສະເລ່ຍແລ້ວກໍປະມານ 2000 ກວ່າໂດລາ ເຈົ້າ ຕໍ່ຄົນຕໍ່ປີທີ່ພວກເຮົາສຸມໃສ່ເນາະ. ກໍເຫັນວ່າອັນນີ້ແມ່ນກົນໄກການ ເຈົ້າ ປ່ຽນແປງທາງດ້ານເສດຖະກິດເນາະ. ຊັ້ນໃນນັ້ນກໍມີທາງດ້ານກະສິກຳແດ່ ເຈົ້າ ກໍມີສ່ວນຮ່ວມເນາະ ແລ້ວກໍມີການຄ້າການບໍລິການນີ້ທີ່ວ່າພວກເຮົາໄດ້ສຸມໃສ່. ກໍມາເບິ່ງສະເລ່ຍເລື່ອງການຄ້າການບໍລິການນີ້ກໍຢູ່ໃນລະດັບສູງເນາະ ກວມເອົາ 53.89 ເປີເຊັນ. ອັນນີ້ ເຈົ້າ ກໍຖືວ່າພວກເຮົາມາເບິ່ງແລ້ວ GDP ກໍເຫັນວ່າພວກເຮົາບັນລຸຕາມແຜນທີ່ພວກເຮົາກຳນົດໄວ້ຄືແນວນັ້ນເນາະ. ແລ້ວບັດນີ້ສ່ວນທາງດ້ານອັນນ່າ ວັດທະນະທຳສັງຄົມນີ້ເນາະ ກໍ ເຈົ້າ ຖືວ່າພວກເຮົາກໍໄດ້ເອົາໃຈໃສ່ເປັນພິເສດເນາະ. ໝາຍຄວາມວ່າພວກເຮົາກໍໄດ້ນຳໃຊ້ວິທະຍາສາດເຕັກນິກເນາະ ເຂົ້າໃນການ ຫັນເປັນທັນສະໄໝ ເຈົ້າ ເນາະ ຕິດພັນກັບການສ້າງເສດຖະກິດ ພູມປັນຍາຂອງຊາວບ້ານ ເຈົ້າ ເນາະ. ອັນນີ້ໝາຍຄວາມວັດທະນະທຳນີ້ ພວກເຮົາກະ ວຽກງານສາທາລະນະສຸກຊີ້ ພວກເຮົາກະໄດ້ມີການປັບປຸງເນາະ ຄືປັດຈຸບັນນີ້ກະເລື່ອງອຸປະກອນຮັບໃຊ້ອີ່ຫຍັງຕ່າງໆ ຢູ່ໃນຂະແໜງການຂອງສາທາ ພວກເຮົາກະໄດ້ມີການອັບເດດ ເຈົ້າ ເນາະ ຫຼືວ່າມີການປັບປຸງໃຫ້ມັນດີຂຶ້ນ ແລະ ເຮັດໃຫ້ການບໍລິການຂອງປະຊາຊົນນີ້ແມ່ນນັບມື້ນັບຫຼາຍຂຶ້ນເນາະ. ໝາຍຄວາມວ່າມັນຫຼາຍ ບໍ່ແມ່ນຄົນ ບໍ່ຢາກໃຫ້ຄົນເຈັບເນາະ ຄວາມໝາຍວ່າເຮົາຢາກໃຫ້ບໍລິການປະຊາຊົນ ໂດຍສະເພາະແມ່ນພວກເຮົາເນັ້ນເລື່ອງການໃຫ້ສຸຂະສຶກສາ ເຈົ້າ ເນາະ ກະໄດ້ເນັ້ນໃຫ້ທາງສາທາວ່າເຮັດແນວໃດໃຫ້ພວກເຮົາເນັ້ນເລື່ອງການໃຫ້ສຸຂະສຶກສາ ໃຫ້ເຂົ້າໃຈຕໍ່ສະພາບຂອງອາການຂອງພະຍາດໃນແຕ່ລະລະດູການ. ເຈົ້າ ອັນນີ້ພວກເຮົາກະໄດ້ສຸມໃສ່ຄືແນວນັ້ນເນາະ ແລ້ວກະມາເຫັນວ່າດຽວນີ້ນີ້ກະພວກເຮົາກະສາມາດບຸກທະລຸໄດ້ຫຼາຍສົມຄວນ ແລະ ນອກຈາກນັ້ນເລື່ອງຮີດຄອງປະເພນີມູນເຊື້ອນີ້ ພວກເຮົາກະໄດ້ຮັກສາ ພວກເຮົາກະໄດ້ສົ່ງເສີມເນາະ ກໍໄດ້ສົ່ງເສີມ ແລ້ວກະເຫັນວ່າໃນປັດຈຸບັນນີ້ກະ ການສົ່ງເສີມທາງດ້ານຮີດຄອງປະເພນີນີ້ ພວກເຮົາກະມາເບິ່ງແລ້ວກະພະຍາຍາມເຮັດແນວໃດໃຫ້ສັງຄົມເຂົາເຈົ້າເຂົ້າໃຈວ່າການປ່ຽນແປງ ເຈົ້າ ເນາະ ການປ່ຽນແປງໃໝ່ນີ້ກະເປັນປະຖົມພື້ນຖານປັດໄຈທີ່ສຳຄັນເນາະ ແລ້ວພວກເຮົາກະບໍ່ໄດ້ປະຮີດຄອງປະເພນີ ຄືຕົວຢ່າງວ່າບຸນປະເພນີພວກເຮົາ ບຸນນະມັດສະການພະທາດຫຼວງ ເຈົ້າ ຊີ້ນະເນາະ ຫຼືວ່າບຸນເຂົ້າພັນສາ ອອກພັນສາຊີ້ ພວກເຮົາກະເຮັດບຸນເຂົ້າປະດັບດິນບໍ ອັນນີ້ເຮົາກະສົ່ງເສີມໃຫ້ປະຊາຊົນຂອງພວກເຮົາໄດ້ຮັກສາ ເຈົ້າ ຮີດຄອງໂຕນີ້ ເຈົ້າ ເນາະ ອັນນັ້ນທີ່ພວກເຮົາສົ່ງເສີມຫັ້ນ ກະຖືວ່ານັບມື້ນີ້ກະເຫັນວ່າສັງຄົມກະມີຄວາມເຂົ້າໃຈຫຼາຍຂຶ້ນເນາະ ກະຖືວ່າພວກເຮົາກະສາມາດປຸກລະດົມປະຊາຊົນນີ້ຊ່ວຍໃນການປະກອບສ່ວນ ເຈົ້າ ເນາະ ອັນນັ້ນກະເຫັນວ່າສັງຄົມກະຄືປະຊາຊົນຢູ່ເມືອງໄຊເສດຖາກະມີຄວາມຕື່ນຕົວຫຼາຍຂຶ້ນ ເຈົ້າ ເນາະ ເຈົ້າ ອັນນັ້ນ ເຈົ້າ ກໍຖືວ່າເປັນຄວາມເອົາໃຈໃສ່ຂອງທາງເມືອງໄຊເສດຖາ ທີ່ມີຕໍ່ປະຊາຊົນພາຍໃນເມືອງ ໂດຍສະເພາະກໍແມ່ນວຽກງານວັດທະນະທຳ ແລະ ສັງຄົມ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ເຊີນທ່ອງທ່ຽວມໍລະດົກໂລກ ມໍລະດົກລາວ ຫຼວງພະບາງ ເມືອງງາມອາຮາມຮຸ່ງ ເມືອງນຸ່ງຜ້າໄໝ ຂວັນໃຈນັກທ່ອງທ່ຽວ ເມືອງກ້ຽວຄຳຫວານ ຕຳນານຂັບທຸ່ມ ເອາະຫຼາມໄຊສະຂານ ງານຊ່ວງເຮືອເດືອນເກົ້າ ວັດເກົ່າແກ່ມາກມີ ຕາດກວາງຊີ ແລະ ຖ້ຳຕິ່ງ ເປັນມິ່ງມໍລະດົກໂລກ. ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອງໂຕນຄອນ ສີພັນດອນລືນາມ. ເມື່ອເວົ້າເຖິງແຄນ, ບໍ່ມີຄົນລາວຜູ້ໃດທີ່ບໍ່ຮູ້ຈັກ. ແຄນແມ່ນມີຄວາມຜູກພັນກັບສາຍເລືອດລາວ, ກາຍເປັນດົນຕີປະຈຳຊາດ, ມີເອກະລັກສະເພາະແຕ່ເຫິງນານ ແລະ ເຊື່ອມຊຶມເຂົ້າໃນຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເຊີນທ່ຽວຊຽງຂວາງ, ດິນແດນພູພຽງອັນກວ້າງໄກ, ອາກາດເຢັນສົດໃສ, ທົ່ງໄຫຫີນລືນາມ, ສາວງາມແດນເມືອງຄວນ, ເຂົ້າໄກ່ນ້ອຍຫອມຫວນ, ມວນຊົນປຸ້ມລຸມສາມັກຄີ. ຫັດຖະກຳຕ່ຳຫູກພື້ນເມືອງ ຈາກພູມປັນຍາການຕ່ຳຫູກລາຍນາກຂອງຊຸມຊົນເຊື້ອຊາດລາວ ກາຍເປັນມໍລະດົກທ້ອງຖິ່ນ, ມໍລະດົກແຫ່ງຊາດ ແລະ ມໍລະດົກນາມະທຳຂອງໂລກ. ເຊີນທ່ອງທ່ຽວມໍລະດົກໂລກ, ມໍລະດົກລາວ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງໄລຍະທຳອິດພວກເຮົາກໍໄດ້ຮັບຮູ້ກັນໄປກ່ຽວກັບການເຕີບໃຫຍ່ຂະຫຍາຍຕົວ ແລະ ການພັດທະນາເສດຖະກິດ, ວັດທະນະທຳ, ສັງຄົມໂດຍລວມຂອງເມືອງໄຊເສດຖາກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງ ຢາກຈະສືບຕໍ່ຮຽນຖາມທາງທ່ານຕື່ມກ່ຽວກັບການພັດທະນາທາງດ້ານພື້ນຖານໂຄງລ່າງພາຍໃນເມືອງໄຊເສດຖາຂອງພວກເຮົາ, ເຫັນວ່າມີທ່າອ່ຽງໃນການເຕີບໃຫຍ່ຂະຫຍາຍຕົວຄືແນວໃດແດ່ທ່ານ? ເຈົ້າ, ກະໂດຍສະເພາະຢູ່ໃນພື້ນຖານໂຄງລ່າງນີ້ ເຮົາກໍມາທຽບໃສ່ກັບໄລຍະຜ່ານມາ. ເຈົ້າ. ກະຖືວ່າໃນໄລຍະນີ້ນີ້ ພວກເຮົາມີການຂະຫຍາຍຕົວຢ່າງແຂງແຮງ. ເຈົ້າ. ເນາະ, ອັນໜຶ່ງລະແມ່ນພື້ນຖານສຳຄັນກະແມ່ນການປະກອບສ່ວນຂອງພາກລັດ. ເຈົ້າ. ກໍຄືທາງຂັ້ນເທິງທີ່ໄດ້ເອື້ອອຳນວຍ ເນາະ ງົບປະມານໃນການກໍ່ສ້າງເສັ້ນທາງຕ່າງໆ ຢູ່ໃນເມືອງໄຊເສດຖາ. ເຈົ້າ. ແລະ ອັນທີສອງນີ້ກໍແມ່ນຍ້ອນການປະກອບສ່ວນຂອງສັງຄົມເນາະ ກໍຖືວ່າສັງຄົມມີຄວາມຕື່ນຕົວສູງ. ເຈົ້າ. ເນາະ ກໍຊົມເຊີຍພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດ ນັກທຸລະກິດເນາະ ທີ່ໄດ້ເຂົ້າໃຈເນາະ ແລ້ວກໍໄດ້ປະກອບສ່ວນເຮັດໃຫ້ ໂດຍພື້ນຖານເມືອງໄຊເສດຖານີ້ກໍຖືວ່າພວກເຮົາໄດ້ເສັ້ນທາງນີ້ຫຼາຍເສັ້ນເນາະ ພໍສົມຄວນ. ເຈົ້າ. ເນາະ ມາທຽບໃສ່ກັບ 5 ປີຫັ້ນ ກໍຖືວ່າໃນ 5 ປີທີ່ພວກເຮົາຈັດຕັ້ງປະຕິບັດມະຕິ 7 ນີ້ ກໍມັນມີລັກສະນະພົ້ນເດັ່ນຫຼາຍເນາະ ແລະ ສະເພາະຢູ່ໃນມະຕິ 8 ເນາະ ພວກເຮົາກໍໄດ້ຂຶ້ນແຜນໃນການພັດທະນາພື້ນຖານໂຄງລ່າງນີ້ກໍມີຫຼາຍເສັ້ນທາງ. ເຈົ້າ. ເນາະ ຄືໃນປີນີ້ເນາະ ໃນປີນີ້ພວກເຮົາກໍຂຶ້ນແຜນໄວ້ 16 ເສັ້ນ. ໂອ້. ເນາະ ທີ່ຈະພັດທະນາ. ເຈົ້າ. ແລະ ຄາດວ່າໃນ 5 ປີນີ້ ພວກເຮົາກໍຊິພະຍາຍາມສູ້ຊົນໃຫ້ໄດ້ຫຼາຍເທົ່າທີ່ຈະໄດ້ຫຼາຍເນາະ ຕາມທິດທາງທີ່ຂັ້ນເທິງໄດ້ມອບໝາຍໃຫ້ແກ່ພວກເຮົາຫັ້ນ. ເຈົ້າ. ເນາະ ໂດຍສະເພາະແລ້ວກໍແມ່ນມາເບິ່ງໂດຍພື້ນຖານນີ້ ກໍປະຊາຊົນພວກເຮົາມີຊີວິດການເປັນຢູ່ໃນການນຳໃຊ້ເສັ້ນທາງ ກໍເຂົ້າສູ່ການຄົມມະນາຄົມ, ການສຶກສາເນາະ ຫຼືວ່າການໄປປະຕິບັດໜ້າທີ່ວຽກງານ ເຈົ້າ ກໍສະດວກສະບາຍກວ່າເກົ່າຫຼາຍ. ເຈົ້າ. ນະ ອັນນີ້ແຫຼະແມ່ນອັນນະ ພື້ນຖານໂຄງລ່າງຂອງພວກເຮົາຫັ້ນກໍມີລັກສະນະພົ້ນເດັ່ນເນາະ ແລະ ຜູ້ປະກອບການນີ້ເພິ່ນກໍບໍ່ໄດ້ປ່ອຍປະໃຫ້ພວກເຮົາ ເຈົ້າ ວ່າ ໂອ້ ຕ້ອງມີແຕ່ເບື້ອງລັດເນາະ ແຕ່ກ່ອນລະແມ່ນລັດຈະເປັນສ່ວນໃຫຍ່. ເຈົ້າ ແມ່ນລະ. ເນາະ ແຕ່ວ່າປັດຈຸບັນນີ້ກໍແມ່ນການປະກອບສ່ວນນີ້ເຫັນວ່າມັນຢາກວ່າທຸກພາກສ່ວນໃນທຸກເສັ້ນ ທຸກຮ່ອມທີ່ພວກເຮົາດຳເນີນອັນນັ້ນໃນການຈັດຕັ້ງໂດຍຜ່ານອຳນາດການປົກຄອງຂອງບ້ານ. ເຈົ້າ. ເນາະ ແລະ ສະຫາຍເລຂາພັກບ້ານ ນາຍບ້ານ ພ້ອມດ້ວຍຄະນະກໍໄດ້ເປັນເຈົ້າການ ແລະ ວິທີຂອງພວກເຮົານີ້ລະໝາຍຄວາມວ່າ ເຈົ້າ ພວກເຮົາອອກແບບເນາະ ອອກແບບໃຫ້ທາງຫ້ອງການໂຍທາທິການ ແລະ ຂົນສົ່ງເນາະ ນຳພາວິຊາການໃນການຄິດໄລ່ ແລະ ການຄິດໄລ່ຂອງພວກເຮົານີ້ ພວກເຮົາຈະຄິດໄລ່ໝົດ ເຈົ້າ ໃນທົ່ວເມືອງ ໃນ 48 ບ້ານ. ໂອ້. ແລະ ຮ່ອມໃດທີ່ພວກເຮົາເຫັນວ່າຄວນມີການປັບປຸງ. ເຈົ້າ. ເນາະ ກໍພວກເຮົາໄດ້ປັບປຸງໄປເທື່ອລະໄລຍະເນາະ ກໍບໍ່ສາມາດອາດຈະເຮັດໄດ້ໝົດບໍ່ ມັນກໍ ມັນມີຄວາມຈຳເປັນເນາະ. ເຈົ້າ. ໂຕນີ້ກໍ ເຈົ້າ ອີງໃສ່ງົບປະມານເນາະ ມັນກໍມີລັກສະນະທີ່ວ່າພວກເຮົາຕ້ອງໄດ້ຊ່ວຍກັນເນາະ ແລະ ອັນໃດທີ່ເປັນຂອງລັດ ພວກເຮົາກໍເຮັດຕາມເງື່ອນໄຂຂອງລັດທີ່ເພິ່ນໄດ້ຊີ້ນຳ ແລະ ອັນໃດທີ່ຈະໃຫ້ປະຊາຊົນຊ່ວຍ ພວກເຮົາກໍເຮັດໃຫ້ປະຊາຊົນຊ່ວຍພວກເຮົາເນາະ. ກໍເຫັນວ່າອັນນີ້ຂ້າພະເຈົ້າໃນນາມສ່ວນຕົວ ກໍຄືໃນນາມຕາງໜ້າໃຫ້ການ ເຈົ້າ ຈັດຕັ້ງພັກລັດຂອງເມືອງໄຊເສດຖານີ້ ກໍຮູ້ສຶກປີຕິຊົມຊື່ນ ແລະ ດີໃຈເນາະ ຕໍ່ຂັ້ນເທິງທີ່ໄດ້ຊີ້ນຳ ແລະ ກະດີໃຈຕໍ່ກັບບັນດາຫົວໜ່ວຍທຸລະກິດ ກໍຄືຄອບຄົວຂອງປະຊາຊົນທີ່ໄດ້ຕື່ນຕົວໃນການປະກອບສ່ວນເຮັດໃຫ້ພວກເຮົາມີຖະໜົນຫົນທາງທີ່ດີຂຶ້ນເນາະ. ເຈົ້າ. ແລະ ພວກເຮົາກໍມີຫຼັກການກໍຄືຖືກຕ້ອງຕາມເຕັກນິກເນາະ ເຮົາເອົາເຕັກນິກ ເອົາໂຍທາໄປຊ່ວຍ ກໍເຫັນວ່າ ເຈົ້າ ອັນນີ້ມັນມີລັກສະນະພົ້ນເດັ່ນຫຼາຍຂອງເມືອງໄຊເສດຖາ ກໍຫຼາຍຕື້ ເຈົ້າ ກວ່າກີບເນາະ ຄັນ ເຈົ້າ ເຮົາໄລ່ເປັນມູນຄ່າກໍເຫັນວ່າມັນມີລັກສະນະແນວນັ້ນເນາະ. ເຈົ້າ. ກໍຖືວ່າເປັນການພັດທະນາທາງດ້ານພື້ນຖານໂຄງລ່າງ ເຈົ້າ ທີ່ພົ້ນເດັ່ນຂອງ ເຈົ້າ ເມືອງໄຊເສດຖາຂອງພວກເຮົາ ດັ່ງທີ່ທ່ານໄດ້ກ່າວມາ ແລະ ເຈົ້າ ສົນໃຈກ່ຽວກັບພາຍໃນເມືອງໄຊເສດຖາຂອງພວກເຮົາ ໃນໄລຍະຜ່ານມາເຫັນວ່າໄດ້ມີການສົ່ງເສີມຜະລິດຕະພັນພາຍໃນ ຫຼືວ່າຄອບຄົວຕົວແບບພາຍໃນເມືອງຂອງພວກເຮົາຄືແນວໃດທ່ານ? ເຈົ້າ, ຢູ່ເມືອງໄຊເສດຖານີ້ກໍຖືວ່າພວກເຮົາໄດ້ຊຸກຍູ້ສົ່ງເສີມບັນດາຫົວໜ່ວຍເນາະ, ຫົວໜ່ວຍເຂົາເອີ້ນວ່າໂອດອບຂອງ ເຈົ້າ ເມືອງຫັ້ນ ເຈົ້າ ຜະລິດຕະພັນພາຍໃນກໍເຫັນວ່າມີຫຼາຍເນາະ ແລະ ປັດຈຸບັນນີ້ກໍມີ 11 ຫົວໜ່ວຍ ເຈົ້າ ເນາະ ເຈົ້າ ທີ່ເປັນພື້ນຖານທີ່ພວກເຮົາສາມາດຮອງຮັບໄດ້. ສະນັ້ນໃນແຜນຂອງພວກເຮົາໃນຄັ້ງທີ 8 ນີ້ກໍຊິສູ້ຊົນໃຫ້ມີລັກສະນະຂະຫຍາຍຕົວເພີ່ມຂຶ້ນ ເຈົ້າ ແລະ ຈິດໃຈພວກເຮົາກໍຈະບຸກທະລຸໃນການອັນນະ ຈັດຕັ້ງປະຕິບັດໂຕອັນການສົ່ງເສີມອັນນະ ໂອດອບນີ້ແຫຼະເນາະ ເຈົ້າ ເພື່ອເຮັດໃຫ້ແນວໃດໃຫ້ປະຊາຊົນມີຊີວິດການເປັນຢູ່ດີຂຶ້ນ. ແລ້ວບັດນີ້ເນາະ ຢູ່ໃນເມືອງຂອງພວກເຮົານີ້ ນອກຈາກໂອດອບແລ້ວ ພວກເຮົາກໍຍັງໄດ້ສົ່ງເສີມ ເຂົາເອີ້ນວ່າສີມືແຮງງານ ເຈົ້າ ເນາະ ສີມືແຮງງານ ກະພວກເຮົາໄດ້ເປີດຝຶກອົບຮົມເນາະ ກັບຫ້ອງການແຮງງານ ຊິເປັນການຕັດຜົມບໍ ຊິເປັນການຊຸກຍູ້ໃນການຝຶກອົບຮົມຕັດຫຍິບບໍ ເຈົ້າ ອີ່ຫຍັງຕ່າງໆນີ້ ກະເຫັນວ່າພວກເຮົາມີທ່າແຮງດີຂຶ້ນຫຼາຍເນາະ ແລະ ນອກຈາກນັ້ນນີ້ກະມັນມີເຂດ ມີຫຍັງຕ່າງໆ ເພິ່ນກະໃຫ້ການຊຸກຍູ້ ເຈົ້າ ກະຖືວ່າດຽວນີ້ໂອດອບເມືອງຂອງພວກເຮົານີ້ກະໄດ້ຮັບການຮັບຮອງນີ້ກະມີຫຼາຍຫົວໜ່ວຍເນາະ ກະມັນມີລັກສະນະພົ້ນເດັ່ນຄືແນວນັ້ນເນາະ ເຈົ້າ ແລະ ນອກຈາກນັ້ນກະມີຈັກສານເນາະ ຈັກສານນີ້ພວກເຮົາຊຸກຍູ້ຢູ່ສອງບ້ານ ສອງບ້ານ ກະຄືບ້ານອັນນະ ຈອມສີກັບບ້ານນາໂນ ເຈົ້າ ເນາະ ແລະ ພວກເຮົາກະໄດ້ໃຫ້ພໍ່ແມ່ປະຊາຊົນຂອງພວກເຮົາໄດ້ ໄດ້ສະແດງອອກວ່າພວກເຮົາສາມາດສົ່ງອອກ ແລ້ວກໍມາຈຳໜ່າຍ ຊິເປັນມວຍ ເປັນຫວດ ເປັນຫຍັງນີ້ ກໍຖືວ່າງາມຫຼາຍເນາະ. ເຈົ້າ. ໂດຍພື້ນຖານກໍງາມຫຼາຍຫັ້ນນະ. ເຈົ້າ. ເຈົ້າ. ເຈົ້າ ກໍຊິມີລັກສະນະແນວນັ້ນເນາະ. ເຈົ້າ. ເຈົ້າ ກໍເປັນການສົ່ງເສີມກ່ຽວກັບຜະລິດຕະພັນພາຍໃນ ແລະ ຄອບຄົວຕົວແບບພາຍໃນເມືອງໄຊເສດຖາ. ເຈົ້າ. ດັ່ງທີ່ທ່ານໄດ້ກ່າວມາເນາະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງ ທາງເມືອງໄຊເສດຖາຂອງພວກເຮົາແມ່ນໄດ້ມີການຫ້າງຫາກະກຽມຄືແນວໃດແດ່? ເຈົ້າ. ເຈົ້າ ສະເພາະກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນນັ້ນເນາະ ພວກເຮົາກໍໄດ້ ອັນໜຶ່ງໝາຍຄວາມວ່າພວກເຮົາກໍໄດ້ນຳເອົາຈິດໃຈເນື້ອໃນເນາະ ທີ່ທາງເທິງໄດ້ມີຄຳແນະນຳ ມີທິດຊີ້ນຳໃຫ້ແກ່ອົງການປົກຄອງເມືອງ ເພື່ອໄປຜັນຂະຫຍາຍໃຫ້ບັນດາບ້ານ. ເຈົ້າ. ເນາະ ໃຫ້ພໍ່ແມ່ປະຊາຊົນ ແລະ ຊາວເມືອງໄຊເສດຖາໄດ້ເຂົ້າໃຈວ່າຄວາມໝາຍຄວາມສຳຄັນຂອງກອງປະຊຸມຫັ້ນແມ່ນອັນໃດ. ເຈົ້າ. ເນາະ ອັນນີ້ພວກເຮົາກໍໄດ້ເອົາຜັນຂະຫຍາຍເຂົ້າສູ່ບ້ານ ໃຫ້ມັນລົງເລິກເຂົ້າໜ່ວຍ 10 ຫຼັງຄາເຮືອນຫັ້ນ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈເນາະ ແຕ່ລະດ້ານເນາະ. ສຳຄັນລະແມ່ນພວກເຮົາກໍສຸມໃສ່ອັນໜຶ່ງກໍວຽກງານປ້ອງກັນຄວາມສະຫງົບ. ເຈົ້າ. ເນາະ ເປັນພື້ນຖານ ແລ້ວກໍເຮັດເປັນໜ້າທີ່ການເມືອງທີ່ສຳຄັນເນາະ. ສະນັ້ນ ອັນນັ້ນອັນໜຶ່ງ ແລະ ອັນທີສອງນີ້ ພວກເຮົາກໍໄດ້ມີການສ້າງຂະບວນການເນາະ ປະດັບປະດາຕິດທຸງຊາດທຸງພັກ. ເຈົ້າ. ເນາະ ທາສີ ສີອອກແຮງງານເນາະ ເພື່ອການໃຫ້ມັນສະອາດຈົບງາມ ແລ້ວກໍເຮັດແນວໃດເພື່ອເປັນການເຊີດຊູເນາະ ກອງປະຊຸມນີ້ໃຫ້ມັນມີລັກສະນະພົ້ນເດັ່ນ ໃຫ້ຢູ່ໃນທົ່ວເມືອງໄຊເສດຖາໃນ 48 ບ້ານຂອງພວກເຮົານີ້ ພວກເຮົາກໍໄດ້ປຸກລະດົມທົ່ວ 48 ບ້ານນັ້ນໃຫ້ມີສ່ວນຮ່ວມໃນການປະກອບສ່ວນ. ກໍຖືວ່າມາຮອດປັດຈຸບັນນີ້ ພວກເຮົາກໍເຫັນວ່າພວກເຮົາໄດ້ຕິດທຸງນີ້ກໍຫຼາຍສົມຄວນເນາະ. ເຈົ້າ. ຄືຕົວຢ່າງວ່າທຸງຊາດທຸງພັກ ພວກເຮົາເອົາໃສ່ໃນເສົາໄຟຟ້າຕ່າງໆ ທີ່ເປັນເສົາໄຟນີ້ກໍ 158 ຈຸດ ແລະ ນອກຈາກນັ້ນນີ້ກໍຈຳນວນທຸງພັກທັງໝົດທີ່ພວກເຮົາຈະເອົາມາຕິດນີ້ແມ່ນ 5800 ກວ່າຜືນເນາະ. ແລ້ວກໍ ເຈົ້າ ທຸງຊາດນີ້ກໍ 5578 ຜືນ ແລະ ນອກຈາກນັ້ນນີ້ກໍຊິມີທຸງທິວກໍປະມານ 2475 ຜືນເນາະ. ເຈົ້າ. ແລ້ວກໍມີປ້າຍຄຳຂວັນເນາະ ທີ່ພວກເຮົາເອົາເນື້ອໃນຈິດໃຈຂອງຂັ້ນເທິງຫັ້ນ ເພື່ອເປັນການຊົມເຊີຍເນາະ ກອງປະຊຸມໃຫຍ່ຫັ້ນກໍມີຢູ່ ອັນນ່າ ໃນຂົງເຂດທີ່ພວກເຮົາໄດ້ກຳນົດຫັ້ນກໍມີຫຼາຍຈຸດເນາະ ແລະ ສຳຄັນກໍແມ່ນຫ້າຈຸດທີ່ເປັນຈຸດສາຍຫຼັກນີ້ ພວກເຮົາກໍໄດ້ຕິດໄວ້ຫັ້ນເນາະ. ແລະ ນອກຈາກນັ້ນພວກເຮົາກໍໄດ້ຂຶ້ນຄຳຂວັນຢູ່ປ້າຍ LED ເນາະ. ປ້າຍ LED ນີ້ກໍມີສອງບ່ອນ. ເຈົ້າ. ເນາະ ອັນໜຶ່ງລະແມ່ນທາງອັນຕໍ່ໜ້າໂຮງຮຽນອັນນ່າ ມສ ລາວຫວຽດຫັ້ນເນາະ. ເຈົ້າ. ອັນໜຶ່ງ ອັນທີສອງກໍແມ່ນຢູ່ບ່ອນໂຕທາງໄປໂພນເຄັງນີ້ເນາະ ທີ່ຈະຂ້າມໄປນີ້ເນາະ. ອັນນັ້ນກໍທີ່ໄປໂພນພະເນົານີ້ ກໍພວກເຮົາກໍໄດ້ເອົາຕິດໃສ່ເນາະ ກໍເຫັນວ່າມັນມີລັກສະນະພົ້ນເດັ່ນ. ແລະ ນອກຈາກນັ້ນເນາະ ພວກເຮົາກໍໄດ້ປຸກລະດົມບັນດາອົງການຈັດຕັ້ງທີ່ຂຶ້ນກັບເມືອງເນາະ ບັນດາໂຮງຈັກໂຮງງານ. ເຈົ້າ. ເນາະ ແລ້ວກໍໂຮງຮຽນ ເຊິ່ງວ່າພວກເຮົາກໍໄດ້ມີການແບ່ງງານຢູ່ໃນຄະນະຮັບຜິດຊອບຂອງຄະນະພັກ ຄະນະນຳ ກໍຄືຄະນະປະຈຳພັກເນາະ ໄດ້ແບ່ງໜ້າທີ່ ແລ້ວກໍຖືເອົາການລົງຮາກຖານຂອງຫົກຈຸນີ້ເນາະ ຫົກຈຸຢູ່ໃນອັນນ່າ ໜ່ວຍພັກທີ່ພວກເຮົາແບ່ງຄວາມຮັບຜິດຊອບໃນການລົງກໍ່ສ້າງຮາກຖານນີ້ ກໍເຫັນວ່າໄປປຸກລະດົມ ໄປຕິດຕາມ ໄປຊຸກຍູ້ ກໍມາຮອດປັດຈຸບັນນີ້ກໍເຫັນວ່າບັນຍາກາດເນາະ ບັນຍາກາດຂອງການອັນນ່າ ສ້າງຂະບວນການ ກໍເຫັນວ່າມີລັກສະນະຟົດຟື້ນຂຶ້ນຫຼາຍ. ແລະ ນອກຈາກນັ້ນພວກເຮົາກໍມີຂະບວນກິລາ. ເຈົ້າ. ເນາະ ຂະບວນກິລານີ້ກໍພວກເຮົາສ້າງນຳບ້ານນຳກຸ່ມ ແລ້ວກໍອົງການປົກຄອງເມືອງຂອງພວກເຮົານີ້ກໍປຸກລະດົມໃສ່ ແລະ ນອກຈາກນີ້ນີ້ພວກເຮົາກໍໄດ້ອອກແຮງແຂ່ງຂັນ. ເຈົ້າ. ເນາະ ສ້າງຜົນງານໃນແຕ່ລະຫ້ອງການ ເຊິ່ງວ່າແຕ່ລະຫ້ອງການກໍໄດ້ສຸມໃສ່ໃນການຈັດຕັ້ງປະຕິບັດໜ້າທີ່ຂອງຕົນອັນຢ່າງຫ້າວຫັນ. ອັນນັ້ນລະແມ່ນວຽກຂະບວນການກໍຊິເປັນຄືແນວນັ້ນເນາະ. ເຈົ້າ. ເຈົ້າ ກໍຖືວ່າເປັນການສ້າງຂະບວນການໃນຫຼາຍໆດ້ານຂອງທາງເມືອງໄຊເສດຖາ ດັ່ງທີ່ທ່ານໄດ້ກ່າວມາ ແລະ ສຳລັບໄລຍະທີ່ຜ່ານມາ ທາງເມືອງໄຊເສດຖາຂອງພວກເຮົາແມ່ນໄດ້ມີການພົວພັນຮ່ວມມື ແລກປ່ຽນຖອດຖອນບົດຮຽນກັບພາກສ່ວນໃດແດ່? ເຈົ້າ. ເຈົ້າ ຄືຜ່ານມານີ້ພວກເຮົາກໍໄດ້ໄປແລກປ່ຽນເນາະ ກັບຫຼາຍຂົງເຂດ ຈະເປັນບັນດາແຂວງເນາະ ແລະ ນອກຈາກນັ້ນກໍໄດ້ອອກໄປປຶກສາຫາລືເຮັດວຽກຮ່ວມເນາະ ກັບບັນດາປະເທດເພື່ອນມິດຍຸດທະສາດເນາະ. ເຈົ້າ. ກໍຖືວ່າແຂວງທີ່ພວກເຮົາແຮກສ່ຽວນີ້ກໍແມ່ນແຂວງອັດຕະປື ເມືອງໄຊເສດຖາ ອັດຕະປື. ເຈົ້າ. ເນາະ ແລ້ວກໍພວກເຮົາໄດ້ໄປແລກປ່ຽນບົດຮຽນເຊິ່ງກັນແລະກັນເນາະ ໃນແຕ່ລະດ້ານ ແລະ ນອກຈາກນັ້ນກໍມີແຂວງຈຳປາສັກເນາະ ມີຫົວພັນ ບໍລິຄຳໄຊເນາະ ທີ່ວ່າໄດ້ມາເຫັນ ວຽກຮ່ວມນຳພວກເຮົາ, ໂດຍສະເພາະລະແມ່ນພວກເຮົາໄດ້ຄົ້ນຄວ້າປຶກສາຫາລືກ່ຽວກັບການຈັດຕັ້ງປະຕິບັດລະບົບປະຕູດຽວຜ່ານເອເລັກໂຕນິກເນາະ. ເຈົ້າ ອັນນີ້ລະແມ່ນເປັນຈຸດສຸມທີ່ພວກເຮົາໄດ້ຮ່ວມມືກັບບັນດາແຂວງເນາະ ແລະ ບັນດາເພື່ອນຍຸດທະສາດນີ້ ພວກເຮົາກໍໄດ້ໄປແລກປ່ຽນ ໄປເຫັນບົດບາດການນຳພາຂອງເພິ່ນເນາະ ແລ້ວກໍໄດ້ມາຜັນຂະຫຍາຍຢູ່ເມືອງໄຊເສດຖາຫັ້ນ. ອັນນີ້ກໍແມ່ນ ເຈົ້າ ແມ່ນບາດກ້າວໜຶ່ງທີ່ພວກເຮົາໄດ້ຮ່ວມມືກັບພວກເພິ່ນຫັ້ນເນາະ. ເຈົ້າ. ເຈົ້າ ຖືວ່າເປັນການພົວພັນຮ່ວມມືກັບຫຼາຍໆພາກສ່ວນ ເຈົ້າ ດັ່ງທີ່ທ່ານໄດ້ກ່າວມາ ແລະ ສະເພາະທິດທາງແຜນການໃນຕໍ່ໜ້າ ທາງເມືອງໄຊເສດຖາຂອງພວກເຮົາແມ່ນໄດ້ວາງເປົ້າໝາຍ ຫຼືວ່າຈຸດສຸມໃນການພັດທະນາທາງດ້ານໃດເພີ່ມຕື່ມບໍ່ທ່ານ? ເຈົ້າ ກະໃນຕໍ່ໜ້າເນາະ ພວກເຮົາກະອີງໃສ່ມະຕິກອງປະຊຸມຄັ້ງທີ 8 ຂອງອົງຄະນະພັກເມືອງໄຊເສດຖານີ້ເນາະ ພວກເຮົາກະຊິສຸມໃສ່ໃນການສ້າງເສດຖະກິດ ເຈົ້າ ເນາະ ເອກະລາດກຸ້ມຕົນເອງ ໂດຍແມ່ນພັກນຳພາເນາະ. ອັນນີ້ພວກເຮົາກະຢູ່ໃນເງື່ອນໄຂທີ່ພວກເຮົາຄົ້ນຄວ້າ ເຈົ້າ ເນາະ ປຶກສາຫາລືວ່າພວກເຮົາຊິເອົາດ້ານໃດແດ່ເນາະ. ຊັ້ນໃນແຕ່ລະດ້ານນີ້ພວກເຮົາກະໄດ້ວາງຄາດໝາຍເນາະ ເຈົ້າ ຄາດໝາຍສູ້ຊົນໃຫ້ບັນລຸຕາມເປີເຊັນທີ່ພວກເຮົາໄດ້ກຳນົດ ອັນນັ້ນອັນໜຶ່ງ. ແລະ ອັນທີສອງນີ້ພວກເຮົາກະມີທິດທາງເຮັດແນວໃດໃຫ້ວຽກງານອັນ ເຂົາເອີ້ນວ່າວຽກງານຄວາມສະຫງົບ ປາກົດການຫຍໍ້ທໍ້ຢູ່ໃນເມືອງໄຊເສດຖານີ້ເນາະ. ເຖິງວ່າພວກເຮົາຈະເປັນເມືອງໃຫຍ່ ແຕ່ວ່າບັນຫາປາກົດການຫຍໍ້ທໍ້ນີ້ກໍຍັງມີຢູ່ເນາະ. ພວກເຮົາກໍຊິໄດ້ສຸມກຳລັງໃສ່ວ່າເຮັດແນວໃດເພື່ອຫາວິທີໃນການແກ້ໄຂບັນຫາດັ່ງກ່າວນີ້ໃຫ້ຫຼຸດໜ້ອຍຖອຍລົງເນາະ ແລະ ພວກເຮົາກໍໄດ້ມີຈຸຮາກຖານເນາະ ຢູ່ໃນອັນ ເຈັດຈຸຂອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ແລະ ສະພາບປັດຈຸບັນນີ້ພວກເຮົາກໍໄດ້ລົງສະຫຼຸບຕີລາຄາຄືນວ່າ ໃນການຈັດຕັ້ງຂອງວຽກງານດັ່ງກ່າວນີ້ ມັນມີອັນດີອັນອ່ອນ ຂໍ້ຄົງຄ້າງແນວໃດ ເຈົ້າ ແລະ ພວກເຮົາກໍໄດ້ມາວາງທິດທາງວ່າຊິຈະແກ້ໄຂແນວໃດໃຫ້ມັນດີຂຶ້ນ. ອັນທີສອງກໍແມ່ນພວກເຮົາສຸມໃສ່ຂົງເຂດວັດທະນະທຳສັງຄົມເນາະ ຊຸກຍູ້ເຮັດໃຫ້ການກໍ່ສ້າງບຸກຄະລາກອນນີ້ແຫຼະ ໃຫ້ມັນມີຄວາມຮູ້ ມີຄວາມສາມາດເນາະ ແລະ ສາມາດພັດທະນາຕົນເອງເຂົ້າສູ່ວິຊາຊີບເນາະ ແລະ ນອກຈາກນັ້ນກໍໄດ້ຍູ້ແຮງເນາະ ເພື່ອຫຼຸດຜ່ອນກຳລັງແຮງງານນີ້ເນາະ ກະພວກເຮົາໄດ້ມີການພົວພັນກັບບັນດາຫົວໜ່ວຍຜູ້ປະກອບການ ເພື່ອເອົາອັນແຮງງານຂອງປະຊາຊົນຂອງເມືອງຂອງພວກເຮົານີ້ ເຈົ້າ ເນາະ ໃຫ້ໄດ້ໄປປະກອບຢູ່ນຳອັນໂຮງຈັກໂຮງງານເນາະ ຫຼືວ່າເຮົາປະກອບຢູ່ນຳອັນສັງຄົມທີ່ມີການເຄື່ອນໄຫວ ບັນດາຫົວໜ່ວຍທຸລະກິດນີ້ ອັນນີ້ກະ ຫຼືວ່າບັນດາໂຄງການທີ່ຕິດພັນກັບອັນເມືອງຂອງພວກເຮົາ ກະໄດ້ມີການປະສານສົມທົບເນາະ ເພື່ອເຮັດໃຫ້ອັນກຳລັງແຮງງານຂອງພວກເຮົານີ້ໄດ້ໄປປະກອບແຮງງານ. ແລະ ອັນທີສອງ ພວກເຮົາກໍມີການພົວພັນບັນດາຕ່າງປະເທດເນາະ ທີ່ພົວພັນກັບກະຊວງແຮງງານ ເຈົ້າ ເນາະ ອັນນີ້ພວກເຮົາກໍໄດ້ປະສານ ແລະ ກໍໄດ້ສົ່ງກຳລັງແຮງງານຈຳນວນໜຶ່ງໄປຮຽນຮູ້ ໄປຝຶກແອບກໍວ່າແມ່ນເນາະ ແລ້ວໄປຫາກຳລັງແຮງງານຢູ່ຫັ້ນ. ແລະ ນອກຈາກນັ້ນນີ້ເນາະ ພວກເຮົາກໍຊິໄດ້ເບິ່ງຄືນວ່າ ທາງດ້ານວຽກງານອັນການກໍ່ສ້າງທາງດ້ານເສດຖະກິດກຸ້ມຕົນເອງນີ້ແຫຼະ ມັນເປັນ ເຈົ້າ ປັດໄຈພື້ນຖານໃຫ້ແກ່ເມືອງຂອງພວກເຮົານີ້ ກະພວກເຮົາພະຍາຍາມສູ້ຊົນສ້າງລາຍຮັບໃຫ້ມັນຫຼາຍຂຶ້ນ ແລ້ວກະມີການດຶງດູດການລົງທຶນ ດຶງດູດການທ່ອງທ່ຽວ ເຈົ້າ ຢູ່ໃນເມືອງໄຊເສດຖາເນາະ ແລະ ສຳຄັນເມືອງຂອງພວກເຮົາເປັນເມືອງບໍລິການເດ້. ຄັນເປັນເມືອງບໍລິການ ກໍຖືວ່າເຮົາຕ້ອງໄດ້ສ້າງລາຍຮັບໃຫ້ເມືອງຂອງພວກເຮົານີ້ມີທ່າແຮງເພີ່ມຂຶ້ນເນາະ. ເຂົາເອີ້ນວ່າພວກເຮົາຈະສູ້ຊົນໃຫ້ GDP ຂອງເມືອງຂອງພວກເຮົານີ້ບັນລຸຕາມຄາດໝາຍວາງໄວ້. ສ່ວນວ່າວຽກງານສາທານີ້ ນອນຢູ່ໃນຂົງເຂດວັດທະນະທຳສັງຄົມນີ້ ກໍສູ້ຊົນເຮັດແນວໃດໃຫ້ພໍ່ແມ່ປະຊາຊົນມີອາຍຸຍືນຫັ້ນແຫຼະ ເຈົ້າ ເນາະ ໃຫ້ໄດ້ 75 ປີຂຶ້ນໄປ. ເຈົ້າ ແລະ ນອກຈາກນີ້ກໍແມ່ນເລື່ອງສິ່ງແວດລ້ອມເນາະ ບັນຫາສິ່ງແວດລ້ອມ ຄວາມສະອາດຈົບງາມຢູ່ໃນຕົວເມືອງນີ້ ອັນນີ້ແມ່ນປັດໄຈພື້ນຖານທີ່ສຳຄັນ ເຮັດແນວໃດໃຫ້ເມືອງຂອງພວກເຮົາມີຄວາມຍືນຍົງເນາະ. ພວກເຮົາ ເຈົ້າ ກໍໄດ້ມີແຜນວາງໄວ້ຄືແນວນັ້ນເນາະ. ເຈົ້າ. ເຈົ້າ ກໍຖືວ່າເປັນທິດທາງແຜນການຕໍ່ໜ້າ ເຈົ້າ ໂດຍລວມໃນຫຼາຍໆດ້ານຂອງທາງເມືອງໄຊເສດຖາ ດັ່ງທີ່ທ່ານໄດ້ກ່າວມາ. ເຈົ້າ ແລະ ມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການຂອງພວກເຮົາກັນແລ້ວ. ແຕ່ວ່າກ່ອນຈະຈາກກັນ, ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຢູ່ທາງບ້ານຕອນນີ້? ຂໍເຊີນເລີຍທ່ານ. ເຈົ້າ ຊັ້ນໃນໂອກາດນີ້ກໍຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພວກເຮົາກໍໄດ້ອອກແຮງແຂ່ງຂັນ ສ້າງຜົນງານສຸມໃສ່ການຕ້ອນຮັບວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ຈະມາເຖິງນີ້ ໃຫ້ໝັ້ນຄົງທະນົງແກ່ນ ແລະ ກໍສືບຕໍ່ໃນການຮັກປະເທດຊາດ, ຮັກນະຄອນຫຼວງ, ກໍຄືຮັກເມືອງໄຊເສດຖາ ໃຫ້ພ້ອມກັນກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ເຈົ້າ ແລະ ມາຮອດຕອນນີ້ ທາງທີມງານລາຍການລົມກັນວັນນີ້ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ເຈົ້າ ຂໍຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ທັງໝົດນັ້ນກໍແມ່ນການຊີ້ນຳນຳພາຂອງອົງຄະນະພັກເມືອງໄຊເສດຖາ ທີ່ໄດ້ນຳເອົາມະຕິພັກນະໂຍບາຍຂອງພັກກ່ຽວກັບກອງປະຊຸມໃຫຍ່ຄັ້ງທີ 7 ຂອງພັກຂອງອົງຄະນະພັກນະຄອນຫຼວງ ມານຳໃຊ້ເຂົ້າໃນວຽກງານໂຕຈິງຂອງເມືອງໄຊເສດຖາ ໃຫ້ປາກົດຜົນເປັນຈິງ ແລະ ເຕີບໃຫຍ່ຂະຫຍາຍຕົວຢ່າງເຂັ້ມແຂງ. ຕອນນີ້ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍທີມງານລາຍການລົມກັນວັນນີ້ ແລະ ແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂໍໃຫ້ທຸກທ່ານໂຊກດີ.